ເວລາ 6 ໂມງເຊົ້າທີ່ສະຖານີຫົວລຳໂພງທຸກຄົນ. ສະບາຍດີກັນທຸກຄົນ. ບ່າວແມນໄຊກະລຸກມາແຕ່ຫ້ອງເນາະ, ຫ້ອງບ່າວແມນໄຊກະນີ້ແຫຼະທຸກຄົນ ສະເຕຊັນ ຢູ່ທາງຫຼັງເນາະ. ຖືວ່າລາຄາຫ້ອງຖືວ່າຖືກໆເລີຍ 280 ບາດ. ບ່າວແມນໄຊມາຊື້ຕົ໋ວລົດໄຟໄວ້ເນາະ, ຢ້ານຕົ໋ວເບິດ. ຊື້ໄວ້ແຕ່ເຊົ້າທຸກຄົນ. ບ່າວແມນໄຊລຸກມາຢາກກິນເຂົ້າເນາະ, ກໍເລີຍລຸກມາຫາຊື້ຂອງກິນ. ລຸກມາຫາຊື້ຂອງກິນທຸກຄົນ, ແລ້ວກໍຊິມາຈອງຕົ໋ວໄວ້. ຈອງຕົ໋ວລົດໄຟໄວ້ກັບຕອນແລງ ແລ້ວກະຊິກັບເມືອນອນຕໍ່. ຈອງຕົ໋ວລົດໄຟໄວ້ກັບເມືອນອນຕໍ່ເນາະທຸກຄົນ. ດຽວເຮົາຊິໄປຈອງຕົ໋ວໄວ້. ด้านซ้ายครับ ต้องการด้านซ้ายเลย ไม่เป็นไรแล้วนะ บอกเขาหน่อย ສະບາຍດີທຸກຄົນ ເຮົາກໍຕື່ນທຸກຄົນ. ເມື່ອຄືນນີ້ເພຍຫຼາຍເນາະ ເມື່ອຍແຮງ ໄປຫຼາຍບ່ອນຫຼາຍເມື່ອຄືນນີ້. ພໍດີຍ່າງມາຈາກເຍົາວະລາດເນາະ ກໍພໍດີມາຫາຫ້ອງ ກໍພໍດີມາໄດ້ຫ້ອງຢູ່ບ່ອນນີ້ທຸກຄົນ. ເພາະວ່າວານນີ້ບ່າວແມນໄຊຄິດວ່າຊິບໍ່ມີຫ້ອງເລີຍເນາະ ກໍເລີຍຄິດອອກວ່າມາເສີດຢູ່ກູເກີນ ກໍເລີຍມາເຫັນຫ້ອງພັກລາຄາຖືກເນາະທຸກຄົນ ລາຄາ 280 ບາດ. ຄິດວ່າຖ້າບໍ່ໄດ້ຫ້ອງຢູ່ນີ້ ຄິດວ່າຊິຕີຕົ໋ວລົດໄຟອອກໄປ ຄິດວ່າຖ້າບໍ່ໄດ້ຫ້ອງຢູ່ກຸງເທບເນາະ ກໍຊິຕີຕົ໋ວອອກໄປອຸດອນເລີຍເນາະທຸກຄົນ ວ່າຊິພາທຸກຄົນໄປເລາະຫຼິ້ນຢູ່ອຸດອນອີກເນາະ ສຳລັບມື້ນີ້ຫັ້ນນະ. ແຕ່ວ່າພໍດີເມື່ອຄືນນີ້ກໍເລີຍມາໄດ້ຂໍ້ມູນຫ້ອງພັກເນາະ ລາຄາຖືກ ຢູ່ໃກ້ໆກັບສະຖານີລົດໄຟຫົວລຳໂພງເນາະທຸກຄົນ. ຖືວ່າສະດວກສະບາຍຫຼາຍ ຖືວ່າໂຊກດີຫຼາຍ ບ່າວແມນໄຊເມື່ອຄືນນີ້ ກໍຖືພໍດີເຂົ້າມາເຊົ່າເນາະ ເມື່ອຍຫຼາຍເລີຍລືມຖ່າຍຣີວິວເນາະ ຫ້ອງໃຫ້ທຸກຄົນເບິ່ງເມື່ອຄືນນີ້. ຖືວ່າບ່າວແມນໄຊຍ່າງອອກມາຈາກເຍົາວະລາດ ແລ້ວກະມາຫາຫ້ອງ ກໍພໍດີມາໄດ້ບ່ອນນີ້ ກໍເລີຍມານີ້ເລີຍເນາະ. ແລະສຳລັບ ແລະຈັກໜ່ອຍເນາະ ບ່າວແມນໄຊອາບນ້ຳແລ້ວ ແລ້ວບ່າວແມນໄຊຊິຣີວິວໃຫ້ເບິ່ງທຸກຄົນ ສຳລັບຫ້ອງເຊົ່າລາຄາຖືກ ສຳລັບຜູ້ໃດທີ່ຢາກມາພັກເນາະທຸກຄົນ. ຖ້າວ່າຜູ້ໃດມາທີ່ສະຖານີຫົວລຳໂພງເນາະ ແລ້ວກະຫາທີ່ພັກບໍ່ໄດ້ຫັ້ນນະທຸກຄົນ ມາບ່ອນນີ້ໃກ້ໆເລີຍ ຢູ່ທາງຂ້າງເລີຍນີ້ລະ. ຈັກໜ່ອຍບ່າວແມນໄຊຊິຣີວິວໃຫ້ເບິ່ງເນາະ ຫຼັງຈາກບ່າວແມນໄຊອາບນ້ຳແລ້ວ ແລະເຮົາມາວາງແຜນກັນ ເຮົາຊິໄປໃສຕໍ່ມື້ນີ້. ຖືວ່າເປັນມື້ສຸດທ້າຍທີ່ວ່າບ່າວແມນໄຊຊິຢູ່ກຸງເທບເນາະ ແລ້ວກະຊິຕີຕົວອອກເມືອວຽງຈັນເລີຍທຸກຄົນ ຕອນແລງເນາະ ຕອນແລງເຮົາກັບທຸກຄົນ. ແຕ່ວ່າມື້ນີ້ກະຊິພາທຸກຄົນ ເລາະຊົມເລາະທ່ຽວ ແລະ ບ່າວແມນໄຊກໍຊິເລາະເບິ່ງຫຼາຍໆຢ່າງໃນຊ່ວງປີໃໝ່ນີ້ເນາະ ທີ່ວ່າບ່າວແມນໄຊກໍບໍ່ເຄີຍເຫັນບັນຍາກາດທີ່ວ່າຢູ່ກຸງເທບນີ້ເນາະ. ບ່າວແມນໄຊກໍຖືວ່ານີ້ກໍເປັນປີໃໝ່ປີທຳອິດເນາະ ທີ່ວ່າບ່າວແມນໄຊໄດ້ເຄີຍມາກຸງເທບທຸກຄົນ. ດຽວເຮົາມາຣີວິວເບິ່ງນຳກັນທຸກຄົນ. ບ່າວແມນໄຊໄປອາບນ້ຳແປັບໜຶ່ງ. ໄປ ທຸກຄົນ ຕອນນີ້ເຮົາກຽມພ້ອມແລ້ວທຸກຄົນ. ມື້ນີ້ບ່າວແມນໄຊຊິພາທຸກຄົນໄປທ່ຽວວັດເນາະ. ວ່າຊິນຸ່ງໂສ້ງຂາສັ້ນ ແຕ່ວ່າມີແຜນວ່າຊິໄປທ່ຽວວັດຫຍັງເນາະ ໄປໄຫວ້ພະຂໍພອນເນາະທຸກຄົນເນາະ. ເຮົາວ່າຊິໄປໄຫວ້ພະຂໍພອນເນາະ. ຖ້າວ່ານຸ່ງໂສ້ງຂາສັ້ນໄປມັນຊິບໍ່ໄດ້ເຂົ້າ ເຂົາຊິບໍ່ໃຫ້ເຂົ້າເນາະ ກໍເລີຍນຸ່ງໂສ້ງຂາຍາວຄືເກົ່າ. ວ່າຊິແຕ່ງໂຕສະບາຍໆ ດຽວນີ້ຊິພາທຸກຄົນໄປໄຫວ້ພະຂໍພອນເນາະ. ປະມານນີ້ທຸກຄົນ ບົນຕຽງນອນເຮົາ ມັນສະບາຍຢູ່ເນາະ. ແບບສະບາຍໆ ສາຍໂສດເຮົາ ມາຄົນດຽວເນາະ. ແບບສະບາຍໆ ອີ່ຫຍັງລາຄາຖືກໆ ໃຊ້ແບບ ຢູ່ແບບລາຄາຖືກໆເອົາທຸກຄົນ ສະບາຍໃຈ ສະບາຍກະເປົາ. ທ່ຽວມ່ວນເນາະ. ພ້ອມລະ ພ້ອມຕູດແລ້ວ ທົ່ວປະເທດວັນນີ້ ທ່ຽວວັດເນາະ ໄປໄຫວ້ພະຂໍພອນທຸກຄົນ. ເຄື່ອງເຮົາກໍເນາະ ເຄື່ອງເຮົາບໍ່ແລ້ວ. ພ້ອມແລ້ວທຸກຄົນ ບັດນີ້ກຽມອອກໄປຕູດ. ແລ້ວຊິຣີວິວຫ້ອງໃຫ້ເບິ່ງເນາະທຸກຄົນ. ນີ້ເນາະ ສຳລັບຫ້ອງກະລາຄາ 280 ບາດ ກະຢູ່ສະບາຍ ໂອເຄເນາະ ສະບາຍກະເປົາ. ນີ້ເນາະທຸກຄົນ ນີ້ກໍເປັນຫ້ອງນ້ຳ ນີ້ກໍບ່ອນອາບນ້ຳ ກໍມີບ່ອນພາດເຄື່ອງເນາະ ບ່ອນໄວ້ເຄື່ອງທຸກຄົນ. ນີ້ກໍເປັນຕູ້ໄວ້ເຄື່ອງ ກໍມີຕູ້ໄວ້ເຄື່ອງເນາະ ມີສອງຊັ້ນກັນເລີຍເດ້. ແຕ່ບ່າວແມນໄຊກໍບໍ່ໄດ້ໄວ້. ນີ້ກໍມີຕູ້ແຕ່ງໜ້າໃຫ້ພ້ອມ ສະບາຍທຸກຄົນ. ມີພັດລົມໜ່ວຍໜຶ່ງເນາະ. ນີ້ກໍເຄື່ອງເຮົາ ປະມານນີ້ທຸກຄົນ ສຳລັບຫ້ອງເນາະ. ນີ້ກໍຊິເປັນຕຽງນອນເນາະທຸກຄົນ ຖືວ່ານອນໄດ້ສອງຄົນ ສຳລັບຜູ້ໃດທີ່ມາເປັນຄູ່. ບ່າວແມນໄຊມາຜູ້ດຽວເນາະ. ນີ້ກໍເປັນແພອາບນ້ຳທຸກຄົນ ນີ້ເປັນຜ້າຫົ່ມ ສະບາຍໆ. ດ້ານຫຼັງກໍຊິເປັນ ມີວິວໃຫ້ເບິ່ງ ເສັ້ນທາງເນາະເມືອງ. ໂຕນີ້ເປັນດ້ານຫຼັງທຸກຄົນ ຖ້າດ້ານໜ້າຊິເປັນກົງກັນຂ້າມກັບອັນເລີຍ ສະຖານີຫົວລຳໂພງເລີຍເນາະ. ດຽວເຮົາຊິພາທຸກຄົນອອກໄປເນາະ ດຽວອອກໄປເບິ່ງກັນທຸກຄົນ. ນີ້ເນາະ ທາງນອກກໍຊິປະມານນີ້ທຸກຄົນ. ເຮົາລົງ ເຮົາຢູ່ຊັ້ນສອງເນາະ. ນີ້ກໍຊິເປັນທາງອອກທຸກຄົນ. ເຮົາຢູ່ຊັ້ນສອງເນາະ. ແລ້ວເຮົາຊິມາຄືນກະແຈໃຫ້ເພິ່ນ ເຮົາເຊັກເອົາອອກ. ຂອບຄຸນຄັບ. ເຮົາເຊັກເອົາອອກເນາະ. ນີ້ທຸກຄົນ ດ້ານນອກເນາະ ເບຍຂາຍທັງນີ້ທຸກຄົນ. ອອກມາກໍຊິເປັນສະຖານີຫົວລຳໂພງເລີຍ. ທາງຂ້າງກໍຊິມີເຊເວັ່ນນຳເນາະທຸກຄົນ. ມື້ນີ້ເຮົາກໍຊິພາທຸກຄົນໄປທ່ຽວວັດ. ໂອ້ ອາກາດດີຂະໜາດ ມື້ນີ້ບໍ່ຮ້ອນເນາະ. ນ້ຳເຊເວັ່ນຄັບ. ຊື້ນ້ຳກິນຢູ່ເຊເວັ່ນເນາະທຸກຄົນ. ເຊັນເອເປັກ. ບັນຍາກາດໃນເຂດນີ້ທຸກຄົນ ແຕ່ລະຊອຍກະງຽບໆເນາະ ຄືວ່າຫຼາຍບ່ອນກະຍັງປິດຢູ່ ຍັງພັກຢູ່ເນາະ. ຖືວ່າມື້ນີ້ເປັນມື້ພັກຊົດເຊີຍເນາະ ວັນທີ 2 ມົກກະລາ ມົກກະລາຄົມ ວັນທີ 2 ເນາະ. ຕອນນີ້ບ່າວແມນໄຊກະຊິໄປວັດພູເຂົາທອງເນາະ ອີກຍ່າງປະມານ 1 ກິໂລທຸກຄົນ. ຖືວ່າມີແຕ່ເສັ້ນຫຼັກໆເນາະ ທີ່ວ່າມີລົດແລ່ນ. ຖ້າເປັນເສັ້ນທຳມະດານີ້ກໍຄ່ອນຂ້າງວ່າງຽບໆທຸກຄົນ ຖືວ່າງຽບເລີຍ. ຫ້າງຮ້ານແຕ່ລະຮ້ານກໍປິດເນາະ ປິດ. ນີ້ເນາະ ຄືຊອຍຈັ່ງຊີ້ງຽບກິບນະ. ປົກກະຕິນີ້ຄຶກຄື້ນນະ ເປີດຮ້ານເນາະ. ຕອນນີ້ກໍຊິງຽບເນາະ. ຮ້ານທີ່ວ່າເປີດກໍມີແຕ່ຮ້ານທີ່ວ່າມີເຈົ້າຂອງຮ້ານເນາະ ທີ່ວ່າບໍ່ໄດ້ໄປໃສ ແບບວ່າມີຜູ້ເຖົ້າຜູ້ແກ່ເພິ່ນບໍ່ໄດ້ເຮັດຫຍັງເນາະ ບໍ່ໄດ້ໄປໃສ ເພິ່ນກໍເປີດ. ສ່ວນໃຫຍ່ກໍປິດທຸກຄົນ ງຽບເນາະ. ຖືວ່າໂຊນແຖວນີ້ຊິເປັນເຮືອນແບບຂ າດສິກເນາະທຸກຄົນ ມາໃນເຂດນີ້ ຮູ້ສຶກວ່າເຮົາຍ່າງຢູ່ໃນປີຍຸກ 90 ເນາະ ເປັນຄືເຮົາມາຍ່າງຢູ່ໃນຍຸກ 90 ໄດ໋ ສະຖາປັດຕະຍະກຳແບບເກົ່າໆ. ນີ້ທຸກຄົນ ເຫັນບໍ່ ຊອຍນີ້ກໍງຽບເນາະ ຊອຍນີ້ກໍງຽບ. ຊອຍນີ້ບໍ່ເຄີຍມາຈັກເທື່ອເນາະທຸກຄົນ ຊອຍນີ້ບ່າວແມນໄຊບໍ່ເຄີຍມາຈັກເທື່ອ. ເບິ່ງສະພານລະພີພັດ ລະພີພັດນະສານບໍ່ ອ່ານບໍ່ອອກ. ບ່າວແມນໄຊກໍອ່ານໄດ້ເປັນບາງໂຕເນາະ ໄທກໍອ່ານໄດ້ຢູ່ເນາະ ແຕ່ວ່າອ່ານບໍ່ລະອຽດ. ນີ້ ມາແຖວນີ້ ໂອ້ ທຸກຄົນ ເປັນເຮືອນແບບຄລາສສິກເນາະ ແຖວນີ້ ສວຍງາມທຸກຄົນ ແຕ່ວ່ານີ້ ມີຄວາມເກົ່າ ມີຄວາມເກົ່າແກ່ເນາະ ໃຊ່ ດຽວເບິ່ງ ເຮືອນຈຳ. ຖະໜົນມະຫາໄຊເນາະທຸກຄົນ. ຕອນນີ້ເຮົາຢູ່ທີ່ຖະໜົນມະຫາໄຊເນາະ. ແຖວນີ້ ຊອຍນີ້ເຮົາບໍ່ເຄີຍມາຈັກເທື່ອ ແຕ່ວ່າຊ່ວງເຂົາເຈົ້າພັກນີ້ຮູ້ສຶກວ່າສະອາດງາມຕາເນາະ. ຊອຍນີ້ສວຍງາມອີ່ຫຼີທຸກຄົນ. ຕຶກສີເຫຼືອງໆນີ້ເນາະ ງາມບ່ອນນີ້ເນາະ. ເຮົາຍ່າງມາຮອດຈຸດນີ້ທຸກຄົນ ລະມາເຫັນນະ ສວນນະ ອ່ານບໍ່ອອກເນາະ ສວນລະມະນີມາດບໍ່ ມະນີນາດ ອ່ານບໍ່ອອກເດີທຸກຄົນ ຈະບໍ່ອ່ານເດີ ຢ້ານອ່ານຜິດ ຢ້ານເປັນສັບ ລາຊາສັບເນາະ ຢ້ານອ່ານຜິດ. ເນາະ ກ່ອນເຮົາຊິນຳກ້ອງເຂົ້າໄປຖ່າຍ ອ່ານລະບຽບກ່ອນເນາະ ລະບຽບຂອງສວນທຸກຄົນ ເພື່ອບໍ່ຜິດກົດໝາຍ ຜິດລະບຽບຂອງເພິ່ນເນາະ. ໂອ້ ຢູ່ກຸງເທບນີ້ດີທີ່ມີສວນສາທາລະນະນີ້ແຫຼະທຸກຄົນ ມີຫຼາຍບ່ອນເນາະ ເຮົາໄປປະມານ 2-3 ກິໂລນີ້ກໍຊິມີເນາະ ສວນໜຶ່ງ. ໂອ້ ຢູ່ສວນມີການເປີດເພງຂອງລູກເຂີຍໄຊໝອງເນາະ ມີການເປີດເພງຂອງໂສພະນາເນາະ ຢູ່ສວນສາທາລະນະ ການເປີດເພງລາວ. ມາເຮົາຊິເຫັນ ເຫັນໂຕກາ ເຫັນກະຮອກກະແຕເນາະທຸກຄົນ. ເຮົາຊິເຫັນສັດເຂົ້າມາໃນສວນສາທາລະນະຢູ່ໄທນີ້ເນາະ. ຄັນເຈົ້າຕາບໍ່ເຊື່ອ ກວ້າງເນາະສວນນີ້. ໂອ້ ທາງນັ້ນກໍຕິດກັບວັດເລີຍທຸກຄົນ. ດຽວເຮົາຊິຍ່າງອອກທາງນັ້ນເລີຍ. ກໍຊິມີບ່ອນເດັກນ້ອຍຫຼິ້ນເນາະ ສວນສາທາລະນະເພິ່ນ ຖືວ່າສວຍງາມ ແລະກະອຳນວຍຄວາມສະດວກໃຫ້ປະຊາຊົນແບບເຕັມທີ່ ຫ້ອງນ້ຳສະອາດເນາະ ສວນສາທາລະນະຂອງເພິ່ນແຕ່ລະບ່ອນ ທີ່ສຳຄັນກໍຄືໃຊ້ຟຣີ ນີ້ທຸກຄົນ ຜູ້ໃດມັກຟິດເນັດນີ້ ມາໃຊ້ບໍລິການຟຣີເລີຍ. ຄັກຂະໜາດ ອີກາ. ຢາກໃຫ້ມີຢູ່ບ້ານແບບນີ້ເດ້ເນາະ ໃຫ້ໃຊ້ຟຣີແລ້ວ ຫຸ່ນຄືຊິດີເວີຍ. ໃຊ້ຟຣີທຸກຄົນ. ໂອ້ ມີທາງອອກຫຼືບໍ່ເບິ່ງ. ໄປ ນັ່ງຫຼິ້ນກ່ອນ ກິນນ້ຳກ່ອນ. ໜ້າຈະໃກ້ແລ້ວທຸກຄົນ ວັດພູເຂົາທອງເນາະ ເຮົາຊິໄປ ພາທຸກຄົນໄປໄຫວ້ພະຢູ່ວັດພູເຂົາທອງທຸກຄົນ. ເຮົາຊິເຫັນໂຕກະຮອກກະແຕນີ້ຫຼາຍເນາະ ມີ ມັນເຕັ້ນໄປມາຢູ່ໃນຕົ້ນໄມ້ ເກືອບມີເບິດທຸກຕົ້ນ. ເຮົາຊິເຫັນໂຕກະຮອກກະແຕນີ້ຫຼາຍເນາະ ມີ ມັນເຕັ້ນໄປມາຢູ່ໃນຕົ້ນໄມ້ ເກືອບມີເບິດທຸກຕົ້ນ. ເຂົ້າມາກາຍຊອຍຂອງວັດພູເຂົາທອງແລ້ວທຸກຄົນ ແຕ່ວ່າມາກະມາເບິ່ງສວນສາທາລະນະນີ້ເລີຍເນາະທຸກຄົນ. ພາທຸກຄົນເຂົ້າມາເບິ່ງຢູ່ນີ້ກະຖືວ່າຮົ່ມລື່ນ ເປັນຕາມາແວ່ມານັ່ງດີ. ມີບ່ອນອອກກຳລັງກາຍ ແລ້ວກະມີບ່ອນນັ່ງຫຼິ້ນຫຼາຍ. ນີ້ ມີເດີ່ນຟຸດຊໍອີກເນາະ ເດີ່ນຟຸດຊໍໃຫ້ຫຼິ້ນ. ດຽວໄປເຈີກັນຢູ່ວັດພູເຂົາທອງທຸກຄົນ. ເຈີກັນຢູ່ວັດພູເຂົາທອງເລີຍ.